ໄຮ່ ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຍາມີເດີ. ມື້ນີ້ກໍເປັນມື້ທີ່ມານອນບ້ານສວນກັນເດີທຸກຄົນ. ທີ່ຈິງວ່າເຮົາຊິບໍ່ນອນຢູ່ນີ້ແລ້ວເນາະ ວ່າຊິກັບເມືອບ້ານແລ້ວຊີ້ນະ ໃຫ້ນ້ອງໄຊເຂົາເຈົ້ານອນໄວ້ ແຕ່ຄືຝົນຕົກບໍ່ຢຸດເນາະທຸກຄົນ ມື້ຄືນນີ້ນະ ຫາກໍເຊົາຕອນປະມານຕອນເຊົ້ານີ້ນະ ກໍເລີຍວ່າບໍ່ຊ່າງກັບເຮືອນ ເຮົາກໍເລີຍນອນຢູ່ສວນ ເປັນການມານອນທີ່ວ່າໃນຮອບຫຼາຍເດືອນເລີຍເນາະ ຕາຟອງມາເລີຍທຸກ ຝົນແລ້ວກໍສົດຊື່ນ ຕື່ນເຊົ້າມາກໍມີນ້ຳໝອກເຕັມເລີຍ ເຮົາກໍເລີຍໜຶ້ງເຂົ້າແຕ່ງກິນ ກິນຢູ່ນີ້ເລີຍເນາະ ເພາະວ່າມື້ນີ້ຍັງຊິໄດ້ຂຸດໜອງປາຕໍ່ເນາະທຸກຄົນ. ແລ້ວກໍເຈົ້າຂອງລົດແບັກໂຄຫັ້ນ ລາວກໍກັບໄປແລ້ວ ບອກນອນກໍບໍ່ນອນ ໜ້າຈະຢ້ານ ເພິ່ນກັບໄປ ແລ້ວກໍເອົາລົດເຮົາກັບແດ່ຫັ້ນນະ ຖ້າວ່າເຮົາຊິກັບກໍຊິໄດ້ຍ່າງເນາະ ກໍເລີຍວ່າໃຫ້ເພິ່ນເອົາກັບໄປຊະຊີ້ນະ. ຕອນນີ້ກໍບໍ່ຮູ້ວ່າເພິ່ນຊິມາຈັກໂມງມື້ນີ້ນະ ຊິເບິ່ງອີກເນາະ. ມື້ນີ້ເປັນມື້ທີສອງເນາະທຸກຄົນ ແລ້ວກໍເຮົາຊິໃຊ້ຊີວິດຢູ່ໃນນີ້ ແຕ່ງກິນ ກິນເຂົ້າ ແລ້ວກໍຊິໄດ້ເບິ່ງໜອງປາຂອງເຮົາອີກ ແລ້ວກໍຊິໄດ້ເສຍຫຍ້າອີ່ຫຍັງຢູ່ສວນນີ້ແຫຼະ ເພາະວ່າມັນຕຶບແຮງນະທຸກຄົນ. ດຽວຊິພາເບິ່ງສວນຂອງເຮົາກັນ. ນີ້ບັນຍາກາດຕອນເຊົ້າໆ. ບັນຍາກາດດີເລີຍທຸກຄົນ ຄືມາສັກເຂົ້າໄຮ່ເລີຍ ແຕ່ວ່າທີ່ຈິງຄືເຮົາມາປູກຫຍ້າກັນ ຫຍ້າຄວາຍເນາະທຸກຄົນ ປູກໄວ້ໝົດ. ອັນນີ້ເຮົາຊິປູກໝົດເລີຍໄຮ່ນີ້ນະ ປູກໝົດ ແລ້ວກໍໃຫ້ມັນອອກຫຍ້າ ແລ້ວກໍປ່ອຍຄວາຍຕາມນີ້ແຫຼະ ປ່ອຍຕາມສະບາຍ ແລ້ວກໍໃຫ້ຄວາຍກິນເລີຍຫັ້ນນະ ບໍ່ມັດແລ້ວກໍກິນ ໃຫ້ມັນກິນເລີຍ. ແລ້ວຕອນນີ້ຄືນ້ອງຊາຍ ແລ້ວກໍນ້ອງພາຍ ແລ້ວກໍນີ້ ນ້ອງຊາຍກຳລັງປູກຢູ່ເນາະ. ແລ້ວກໍຕອນນີ້ຄືເຮົາຂຶ້ນມາຢູ່ພູໜ້ອຍໜຶ່ງແລ້ວ ອັນນີ້ຈະເປັນພູເດ້ທຸກຄົນ ຂຶ້ນໄປ ຂຶ້ນໄປຈະເປັນພູ. ແລ້ວເຮົາຢູ່ນີ້ເບິ່ງລົງໄປກໍຈະເຫັນລົດຈົກກຳລັງຈົກຢູ່ເນາະ ໜອງປາຂອງເຮົາກໍນີ້ໃກ້ຊິແລ້ວແລ້ວ ມື້ນີ້ໜ້າຈະແລ້ວຢູ່ເນາະ ໜອງໃຫຍ່ເຕີບເລີຍທຸກຄົນ. ນີ້ ຂ້ານ້ອຍໄປເຝົ້າຢູ່ພຸ້ນເນາະ ສ່ວນເຮົາມາປູກຫຍ້າ. ມື້ນີ້ຄືບັນຍາກາດດີໆ ຫາກໍຝົນເຊົາ ແລ້ວກໍເຮົາຈຶ່ງມາປູກເນາະ. ອັນນັ້ນຈະເປັນຖຽງຂອງເຮົາ ສວນຂອງເຮົາເນາະ. ມື້ຄືນນີ້ເຮົານອນຢູ່ນີ້ທຸກຄົນ ບໍ່ໄດ້ກັບບ້ານ. ບັນຍາກາດດີໆ ຕອນເຊົ້ານີ້ນະ ມີໝອກນຳ ພໍດີບໍ່ຮ້ອນບໍ່ໜາວເນາະ. ນີ້ ຕອນນີ້ເຂົາເຈົ້າກຳລັງປູກ ຄົນໜຶ່ງຂຸດ ຄົນໜຶ່ງໃສ່ຫຍ້າ ຊ່ວຍກັນເຮັດ ຊ່ວຍກັນ ຊ່ວຍໆກັນ ດຽວກໍແລ້ວ. ແລະແລ້ວຕອນນີ້ຄືເຮົາກໍປູກມາສຸດຮອດນີ້ແລ້ວ ບ່ອນທີ່ຍັງແບບວ່າຮອດຊາຍແດນຂອງເຂົາແລ້ວນະ ບ່ອນທີ່ເຮົາບໍ່ໄດ້ຖາງເນາະນີ້ ນີ້ ປູກໄປ ປູກໄປ. ອັນນັ້ນຈະເປັນເຮົາບໍ່ໄດ້ຖາງ ຢູ່ຫັ້ນນະມັນມີນ້ຳຫ້ວຍ ແລ້ວກໍແບບບໍ່ຖາງເນາະ ປະໄວ້ແບບນັ້ນ. ນີ້ ບໍ່ເຄີຍມາຮອດຈຸດນີ້ ເພາະວ່າແຕ່ກ່ອນຄືຕຶບແຮງຢູ່ນີ້ນະ ມີຫຍ້າບັກຫຼາຍເນາະ ມາບໍ່ໄດ້. ແລ້ວກໍຫຼັງຈາກຈູດໄຮ່ແລ້ວ ເຮົາຈຶ່ງໄດ້ຂຶ້ນມານີ້ນະ. ໂອ້ ບັນຍາກາດໂຄດດີເລີຍ. ຕອນນີ້ຄືລົດຈົກກຳລັງຈົກໜອງປາອີກແລ້ວນະ. ໂອ້ ຖືວ່າໃຫຍ່ເລີຍທຸກຄົນ ໜອງປາຂອງເຮົາ ບໍ່ແມ່ນນ້ອຍໃດ໋ນີ້.